ໂສດຖີພັນເຕ ໂສດຖີອາວຸໂສ ສະບາຍດີສູ່ຜູ້ສູ່ຄົນ. ມື້ນີ້ເຮົາຈະມາຮຽນພາສາບາລີ ສືບຕໍ່ກັນຈາກບົດທີ່ແລ້ວວ່າດ້ວຍການອ່ານ. ໃນບົດນີ້ເຮົາຈະມາເວົ້າເຖິງການຊ້ອນພະຍັນຊະນະ ວັກ 33 ຕົວ. ເພາະວ່າການຊ້ອນກໍຄືຫຼັກການຂຽນ ວ່າເຮົາຈະຂຽນຈັ່ງໃດເວລາສະກົດ, ເພາະວ່າບາງຄຳອ່ານເໝືອນກັນແຕ່ສະກົດຕ່າງກັນ, ຊ້ອນຕ່າງກັນ. ສະນັ້ນ ຫຼັກການທີ່ເຮົາຈະສອນ ແລະ ບອກໃນມື້ນີ້ ຈະມີຫຼັກການງ່າຍໆ, ສັງເກດງ່າຍໆ ກໍຄືວ່າ ເບື້ອງຕົ້ນເຮົາສັງເກດຢູ່ທີ່ພະຍັນຊະນະວັກກ່ອນ. ພະຍັນຊະນະວັກນັ້ນຈະມີຢູ່ຫ້າວັກ, ມີກະວັກ, ຈະວັກ, ຕະວັກ, ຕະວັກ ແລະ ປະວັກ. ໃນແຕ່ລະວັກນັ້ນຈະມີຢູ່ຫ້າຕົວ, ຈະມີຢູ່ຫ້າຕົວ ໜຶ່ງ ສອງ ສາມ ສີ່ ລຽງຕາມລຳດັບ ກະ ຂະ ຄະ ຄະ ງະ ຈະ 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 ຍະ ຕາມລຳດັບ. ທີນີ້ເວລາມັນຊ້ອນ ເຮົາຈະມີຫຼັກການແບບນີ້. ຫຼັກການກໍຄື ໜຶ່ງຊ້ອນໜຶ່ງ, ໜຶ່ງຊ້ອນສອງ, ສາມຊ້ອນສາມ, ສີ່ຊ້ອນສີ່, ຫ້າຊ້ອນໄດ້ທັງໝົດ. ຫຼື ລະຫັດຫຍໍ້ກໍຄື 11 12 33 44 55. ອະທິບາຍວ່າ ຄຳວ່າໜຶ່ງຊ້ອນໜຶ່ງ ຫຼື ລະຫັດຫຍໍ້ວ່າ 11 11 ກໍໝາຍເຖິງວ່າ ກກ 11 ກກ. 22 ກໍໝາຍເຖິງ ກຂ. 33 ກໍໝາຍເຖິງ ຄຄ. 34 ນັ້ນໝາຍເຖິງ ຄຄ. 55 ໝາຍເຖິງ ຕົວທີຫ້ານີ້ສາມາດທີ່ຈະຊ້ອນທຸກຕົວໄດ້ໃນວັກຂອງຕົນ. ການຊ້ອນນັ້ນຈະມີລັກສະນະທີ່ວ່າ ຄຳວ່າຊ້ອນ ຄືຕົວທີ່ຈະຊ້ອນຕ້ອງວາງຂ້າງໜ້າຕົວທີ່ມັນຊ້ອນ, ເຊັ່ນ ໜຶ່ງຊ້ອນໜຶ່ງ. ຄຳວ່າຊ້ອນໝາຍເຖິງຊ້ອນໜ້ານະ, ບໍ່ເໝືອນກັບການຊ້ອນລົດຖີບລົດຈັກ. ການຊ້ອນລົດຖີບລົດຈັກຄືການຊ້ອນທາງຫຼັງນະ, ແຕ່ການຊ້ອນພະຍັນຊະນະວັກໃນພາສາບາລີນັ້ນ ເປັນການຊ້ອນໜ້າ ເໝືອນກັບລູກນ້ອຍຊ້ອນໜ້າພໍ່. ລູກນ້ອຍຊ້ອນໜ້າພໍ່, ນັກສຶກສາອາດຈະຄິດພາບອອກເນາະ, ຄືຈັ່ງພໍ່ພາລູກນ້ອຍໄປຕະຫຼາດ, ເອົາລູກນ້ອຍນັ່ງທາງໜ້າເບາະນ້ອຍໆ ຊ້ອນໜ້ານະ. ສະນັ້ນ ການທີ່ຕົວທີຫ້ານີ້ ຫຼື ທຸກຕົວກໍດີ ທີ່ເອີ້ນວ່າຊ້ອນ ຄືຊ້ອນໜ້າ. ຄຳວ່າຫ້າຊ້ອນໄດ້ທັງໝົດ ໝາຍເຖິງວ່າຕົວທີຫ້າ ຄືຕົວງໍງູນີ້ ສາມາດຊ້ອນໜ້າກໍໄກ່ກໍເປັນ ງກ, ຊ້ອນໜ້າຂໍໄຂ່ຈະເປັນ ງຂ, ຊ້ອນໜ້າຄໍຄວາຍກໍຈະເປັນ ງຄ, ຊ້ອນໜ້າຄໍສັງຂະກໍຈະເປັນ ງຄ. ແຕ່ໃນກະວັກມີກົດພິເສດກໍຄືວ່າ ງໍງູຈະບໍ່ສາມາດຊ້ອນໜ້າຕົວເອງໄດ້, ສ່ວນສີ່ໂຕນີ້ຊ້ອນໜ້າຕົວເອງໄດ້ນະ, ຈະເປັນ ຍະ ນະ ນະ ມະ ສາມາດຊ້ອນເປັນ ຍະ ຍະ ນະ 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 ມະ ມະ ໄດ້ນະ. ອັນນີ້ຄືວິທີການຊ້ອນແບບງ່າຍໆ, ໃຫ້ຈື່ວ່າການຊ້ອນຄືຊ້ອນໜ້າ. ໜຶ່ງຊ້ອນໜຶ່ງ ກກ, ໜຶ່ງຊ້ອນສອງ ເອົາຕົວກໍນີ້ມາຊ້ອນໜ້າຂ, 33 ຄຄ, 34 ຄຄ, 55 55 ໝາຍເຖິງວ່າຊ້ອນໄດ້ທຸກຕົວໃນວັກຂອງຕົນນະ, ຍົກເວັ້ນງໍງູບໍ່ສາມາດຊ້ອນໜ້າຕົວເອງໄດ້. ນີ້ ເຊັ່ນ ຈະວັກກໍຈະຊ້ອນ ໜຶ່ງຊ້ອນໜຶ່ງກໍຈະເປັນຈະຈະ, ໜຶ່ງຊ້ອນສອງກໍຈະເປັນຈະຊະ, ສາມຊ້ອນສາມກໍຈະເປັນສະສະ, ສາມຊ້ອນສີ່ກໍຈະເປັນສະສະ. ນີ້ ຫ້າຊ້ອນໄດ້ທັງໝົດ ພ້ອມຊ້ອນໜ້າຕົວເອງກໍຈະເປັນ ຫ້າຊ້ອນໜຶ່ງກໍຈະເປັນ ຍະຈະ ຍະຊະ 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 ແລ້ວກໍຍະຍະ. ນີ້ຄືຄວາມໝາຍ. ນີ້ ລັກສະນະການຊ້ອນໜຶ່ງຊ້ອນໜຶ່ງ ໜຶ່ງຊ້ອນສອງ ກະ ຂະ ຈັກຂຸ ເຫັນບໍ່? ກໍໄກ່ຊ້ອນໜ້າ ຂໍໄຂ່. ພະຍັນຊະນະທີໜຶ່ງຊ້ອນໜ້າຕົວເອງ ແລະ ຊ້ອນໜ້າພະຍັນຊະນະຕົວທີສອງໃນວັກຂອງຕົນ ກະ ກະ ຈັກກະ ນີ້ນະ ກະ ຂະ ນີ້ ກໍຈະເປັນຈັກຂຸ. ໜຶ່ງຊ້ອນໜຶ່ງ ຈະ ຈະ ຈະເປັນສັດຈະ. ໜຶ່ງຊ້ອນສອງ ຈະ ຊະ ກໍຈະເປັນກັດສະປະ ເຕົ່າ. ແລະ ຕົວອື່ນໆ ຖ້າເຮົາສັງເກດໃຫ້ອອກ ຈື່ຫຼັກການງ່າຍໆວ່າ ໜຶ່ງ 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 ສອງ ສາມ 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 ສີ່ ຫ້າ ຫ້າ ແລ້ວເຮົາຈະສັງເກດວິທີການຊ້ອນທີ່ຖືກຕ້ອງ. ທີນີ້ເຮົາມາສັງເກດຢູ່ທີ່ບົດສູດມົນ ພະຫູເທວາມະນຸດສາຈະ ມັງຄະລານິ ອະຈິນຕະຍຸງ. ເຮົາເບິ່ງລັກສະນະການຊ້ອນ ນີ້ເຫັນບໍ່? ລັກສະນະການຊ້ອນຕົວນີ້ ງໍ ງໍ ຄໍ ນີ້ ງໍນີ້ເປັນຕົວທີຫ້າ ຊ້ອນ ຄໍ ຕົວທີສາມ ກໍໝາຍເຖິງວ່າຫ້າຊ້ອນສາມ ນີ້ ຫ້າຊ້ອນສາມ ນີ້ຄືໃນກະວັກນະ ໃນກະວັກ ໃນກະວັກ. ເຊັ່ນ ງໍຊ້ອນ ຄໍ ມັນກໍຈະເປັນ ເຫັນບໍ່? ງໍ ຄໍ ເຫັນບໍ່? ຕົວນີ້ກໍເປັນ ງໍ ຄໍ ມັງຄະລານິ. ຢ່າຟ້າວຕົກໃຈ ຕົວນີ້ເປັນຟອນລ້ານຊ້າງ ລາວລ້ານຊ້າງ ກໍເປັນຟອນບາລີຄືກັນນະ. ຈະໃຊ້ຢູ່ສາມຟອນດ້ວຍກັນ ມີຟອນມະຫາສີລາ, ຟອນລາວລ້ານຊ້າງ ແລະກໍຟອນວັນນະສັກນະ. ຕົວນີ້ເປັນຟອນຂອງລາວລ້ານຊ້າງ. ຕໍ່ມາສັງເກດ ອະຈິນຕະຍຸງ ເຫັນບໍ່? ຈິນຕະຕົວນີ້ ນະຕະຕົວນີ້ ມາສັງເກດວ່າຢູ່ໃນໃສ? ຢູ່ໃນຕະວັກນະ. ເຮົາມາສັງເກດເບິ່ງຕະວັກ ຕະວັກນັ້ນ ນະຕະກໍສະແດງວ່າ ນະຕະກໍສະແດງວ່າ ນະຕົວທີຫ້າຊ້ອນໜ້າຕົວທີໜຶ່ງ. ຫຼັກການຕົວທີຫ້າກໍຄື ຊ້ອນໄດ້ທຸກຕົວ ຊ້ອນໜ້າໄດ້ທຸກຕົວໃນວັກຂອງຕົນ ແລະ ຊ້ອນຕົວເອງໄດ້ພ້ອມ. ນີ້ຄືຫຼັກການຂອງມັນນະ ແລະ ອື່ນໆອີກ ຖ້າເຮົາສັງເກດຈະເຫັນ ເຊັ່ນຄຳວ່າ ຍະ ນັນຈະຕົວນີ້ ຍໍ ຈໍ ຕົວນີ້ນະ ກໍຈະເປັນຫ້າຊ້ອນນະ ຫ້າຊ້ອນໜຶ່ງ. ເຮົາມາສັງເກດຕົວນີ້ ຍະ ຈະ ຫ້າຊ້ອນໜຶ່ງ. ໃຫ້ເຮົາສັງເກດດີໆ ເຮົາຈະສັງເກດອອກງ່າຍ. ສຳລັບບົດຮຽນນີ້ຂໍຈົບໄວ້ພຽງສ່ຳນີ້.